ບາງເປັນທີ່ຮຽບຮ້ອຍແລ້ວ. ເອົາ ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າພີ່ນ້ອງເນາະ. ມື້ນີ້ກະຮອດບ່ອນສະຖານີລົດໄຟເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ພີ່ນ້ອງເອີຍ ກຳລັງຊິເດີນມຸ່ງໜ້າເຂົ້າຫຼວງພະບາງເນາະ ເພາະວ່າມັນມີຖ້ຽວ 8 ໂມງ ບໍ່ແມ່ນ ຖ້ຽວ 9 ໂມງ 50 ເນາະ. ຄົນຫຼາຍໆເລີຍ. ເອົາ ກ່ອນອື່ນກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ພີ່ນ້ອງ ກະກຳລັງຊິໄປກິນເຂົ້າພີ່ນ້ອງ ຊື້ປີ້ເປັນທີ່ຮຽບຮ້ອຍແລ້ວ. ບາດນີ້ຮອດ ສະບາຍດີປ້າລຸງລູກ ໄປ ສະບາຍດີ ອ້າວ ພຸ້ນ ຢູ່ຕັງຜູ້ດຽວພີ່ນ້ອງ ສະບາຍດີ ເອົ້າ ນົບມືລູກ ໂດຍ ເອົາ ນົບມືໄວ້ ໄປ ແຊບບໍ່ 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 ແອມບໍ່ ແຊບບໍ່ ແຊບບໍ່. ແຊບບໍ່ ແຊບບໍ່ ເອີ້ນປ້າລຸງກິນເຂົ້າເບິ່ງ ມາເດີ ເອົາ ເອີ້ນປ້າລຸງກິນເຂົ້າເບິ່ງ ມາເດີປ້າລຸງ ກິນເຂົ້ານຳນຸດດາ ເອົາ ນົບມືໄວ້ ນົບມືໄວ້. ບໍ່ຊໍ່ພີ່ນ້ອງ ກະຄັກຢູ່ ເພິ່ນໄປກະບໍ່ໄດ້ຊໍ່ ຫຼິ້ນຜູ້ດຽວນີ້ແຫຼະ. ຫຼັງຈາກຫຼິ້ນແລ້ວເຮົາກະນອນ ມັນຄືຄົນຢາກລົງ ຄືດື້ ກັບ ຂ້ອຍປະມັນແລ້ວ ຂ້ອຍນີ້ອັນນັ້ນຕະຫຼອດເພິ່ນ. ສະບາຍດີ ຍັງແຕ່ຖ້າໂມງເນາະ 8 ໂມງ 8 ໂມງ ບໍ່ແມ່ນ 9 ໂມງ 9 ໂມງ 50 ເນາະ ເພາະວ່າຫຼາຍເຂົາເຈົ້າຖາມວ່າຊື້ປີ້ບໍ່ ເພິ່ນຊິແລ່ນໃຫ້ ແຕ່ວ່າເຮົາແລ່ນເອງ ເພາະວ່າເຮົາໄປຕອນນັ້ນເຮົາໃຫ້ເຂົາເຈົ້າແລ່ນໃຫ້ ກໍ ໂອ້ ຫຼາຍໂພດລາວ ແຕ່ວ່າເຂົາເຈົ້າເອົາໄປເຊັນ ເປັນແສນພຸ້ນເນາະ ເປັນແສນພຸ້ນ ແສນປາຍພຸ້ນ ເຂົາເຈົ້າເອົາໝົດ. ດຽວນີ້ເຮົາແບບວ່າເຮົາຮູ້ແລ້ວ ເຮົາກະຊື້ເອງ ກະບໍ່ຫຼາຍ 3 ແສນກັບ 30 ພັນ ກະພໍຊື້ຢູ່. ເຮົາຈ້າງລົດກະເທົ່າໃດ ຈ້າງລົດ ຄືກັນ ຈ້າງລົດເມເທົ່າໃດ ເຮົາຈ້າງລົດເມຄືກັນເນາະ 3 ແສນປາຍຄືກັນເນາະ. ນີ້ແຕ່ວ່າມັນໄວ ກະ ກິນແຕ່ຊີ້ນບໍ່ ກະປອດໄພແດ່ເຮົາໄປ. ບັດເຮົາຊິເມືອກະຊິຂີ່ລົດໄຟເນາະ ສະບາຍ ມັນໄວເນາະ ມື້ດຽວປະມານນັ້ນແຫຼະ ເມືອແຕ່ພຸ້ນຮອດຫຼວງພະບາງ ມື້ໜຶ່ງກະຮອດເລີຍ ກະຂີ່ລົດໄຟອີກ. ຖ້າບໍ່ມີລົດໄຟເຮົາກະນອນ ຖ້າລົດໄຟບໍ່ໄດ້ແລ່ນ ເຮົາມາຊ້າກະມີແຕ່ວ່ານອນຖ້າແຫຼະເນາະ. ໂດຍ. ເອົາ ກະຫຼັກໆກະບ່າວບຸນຄົງມາກະຢາກມາເວົ້າເລື່ອງຊິພານ້ອງໄວເພິ່ນກັບເນາະ. FC ຫຼາຍຄົນຄອມເມັນມາວ່າ ພານ້ອງໄວກັບມາຢູ່ນຳແດ່ວ່າ. ກະແນວມັນແຫຼະພີ່ນ້ອງເອີຍ ເພາະວ່າຢູ່ພຸ້ນກະບໍ່ມີໃຜແຫຼະ ເພາະວ່າລຸງເພິ່ນກໍເສຍຊີວິດແລ້ວ ລຸງເພິ່ນກໍບໍ່ໄດ້ຢູ່ແລ້ວ ກໍມີແຕ່ຈັກຊິຢູ່ນຳໃຜລະ ມີແຕ່ຢູ່ນຳພໍ່ເຖົ້າຫົວງູ ມັນກໍເປັນໄປບໍ່ໄດ້ ເພິ່ນ ຂະໜາດນີ້ກະຕອນລຸງຍັງຢູ່ ເພິ່ນກະ ໂອ້ ເວົ້າຕະຫຼອດເນາະ ຊິແມ່ນເພິ່ນຫັ້ນແຫຼະ ຂ້າລຸງ ເພິ່ນຊິເວົ້າແບບນີ້ ເວົ້າຕະຫຼອດ ຈົ່ມຕະຫຼອດ ດ່າຕອນນັ້ນ ໂອ້ ເພິ່ນເວົ້າ ສ້າງຄວາມວຸ່ນວາຍຕະຫຼອດຕອນນັ້ນ ຕອນຂ້ອຍຍັງຢູ່ ໂອ້ ເພິ່ນເວົ້າແບບນີ້ລະ ເພິ່ນວ່າ ເບິ່ງຈັກໜ້ອຍຂ້ອຍຊ້ຳມັນລະ ແບບນີ້ ໃສ່ຮ້າຍ ມັນມຶນແຮງເດ້. ເອົ້າ ກະຊິກິນເຝີກ່ອນພີ່ນ້ອງເອີຍ ຕອນນີ້ກະຮອດວຽງກະຊິກິນເຝີ ແລ້ວກະຖ້າພຸ້ນແຫຼະ ຮອດໂມງພຸ້ນແຫຼະເນາະນາງເນາະ. ໂດຍ ເອົານົບມື ນົບມື ເອົານົບມືໄວ້ ໂດຍ ນົບມື ນົບມື ເອົານົບມືໃສ່ ເຫັນບໍ່? ເປີດພາບມາອີກ ບາດນີ້ກະຖ້າຊົ່ວໂມງລົດອອກເນາະ. ນີ້ກະ 9 ໂມງຫຍັງແລ້ວ ກະຍັງ ຍັງເຫຼືອອີກ 50 ນາທີເນາະ. ໂອ້ ລົດໄຟ. ໄປ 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 ພີ່ນ້ອງເນາະ ກໍປະມານຢູ່ 11 ໂມງກໍຮອດຫຼວງພະບາງ 11 12 ໂມງນີ້ແຫຼະພີ່ນ້ອງ ກໍຊິໄດ້ນອນຫຼວງພະບາງພຸ້ນແຫຼະ ຍັງບໍ່ໄດ້ມີລົດໄປຢູ່ບ້ານນ້ອງດາວຊ້ຳ ເພາະວ່າມື້ນີ້ຕ້ອງໄດ້ນອນຫຼວງພະບາງແນ່ນອນ ບໍ່ທັນລົດແລ້ວພີ່ນ້ອງເອີຍ. ໂອ້ ຍາວໂພດເລີຍ. ຕູ້ໃດແທ້ວະ ຫຼວງພະບາງ. ຕູ້ 16. ໄປແລ້ວບາດນີ້ນຸ່ນດາ. ເອົາ ສະບາຍດີປ້າລຸງກ່ອນລູກ. ໂອ້ຍ ເອົາ ສະບາຍດີໄວ້. ນີ້ມາເບິ່ງນີ້ ເບິ່ງນີ້ ນີ້ເບິ່ງນີ້. ສະບາຍດີເດີປ້າລຸງ. ສະບາຍດີ. ໂດຍ ສະບາຍດີ. ກິນ ສະບາຍດີມານະ. ບາຍບາຍເລີຍ ບາຍບາຍເລີຍ ບາຍບາຍປ້າລຸງ. ໂດຍ ຕອນນີ້ນຸດດາກຳລັງເດີນທາງໄປຫຼວງພະບາງເດີປ້າລຸງວ່າ. ຮອດໄວກໍເມືອ ລະວຽງ. ໄປ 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 ພີ່ນ້ອງ. ມັນກະບໍ່ທັນແລ້ວ ຈັກໂມງ? 9 ໂມງ ກໍປະມານ ຮອດພຸ້ນກໍປະມານ 11 ໂມງ 11 12 ໂມງນີ້ແຫຼະ ກໍບໍ່ທັນລົດເນາະ ເພາະວ່າລົດທາງບ້ານເຂົາເຈົ້າມີແຕ່ ອັນນ່າ ແລ່ນມີແຕ່ຄັນດຽວ ເພາະວ່າແລ່ນຕັ້ງແຕ່ 10 ໂມງ ແມ່ນບໍ່ 10 ໂມງເນາະ 10 ໂມງ ກໍເພິ່ນອອກແລ້ວ ບໍ່ທັນເນາະ ມີແຕ່ວ່າມື້ນີ້ຊິໄດ້ນອນຢູ່ຫຼວງພະບາງນີ້ແຫຼະ ຫຼືວ່າພຸ້ນແຫຼະ ຢູ່ບາງງອຍເນາະ ນອນຢູ່ບາງງອຍໄກໆເນາະ ເນາະ ເນາະ. ໂອ້ ນີ້ກໍໄວໂພດ ເພາະວ່າຂີ່ລົດໄຟຟ້າແຮງສູງ ກໍເລີຍໄວເນາະ. ມາຕອນນັ້ນກໍເສຍດາຍເນາະ ໃຫ້ເຂົາເຈົ້າຊື້ເປໃຫ້ເນາະ ໄປມາກໍຊ້າຄືເກົ່າເຮັດຕອນນັ້ນນະ ຄັນເຮົາຊື້ເອງຕອນນັ້ນກໍບໍ່ໄດ້ຊ້າ. ໃກ້ຊິຮອດວັງວຽງແລ້ວບາດນີ້. 请您提前到本车厢运行方向前端车门口下车。运行方向后端车门，请留给上车的旅客。 ພູຜາປ່າໄມ້ເຕັມ。 由于列车停车时间很短， ໄປເຂດນີ້ 未到站的旅客，请不要下车走动，以免耽误您的旅行。 ໄປເປັນມື້ 谢谢您的合作。万荣站就要到了。 ມື້ສຸດທ້າຍແລ້ວວ່ານັ້ນຊະ ຊິໄດ້ໄປຫຼວງພະບາງ. ຖ້າມີໂອກາດມື້ໜ້າກະຊິໄປຢູ່ພີ່ນ້ອງ ເພາະວ່ານີ້ເຮົາກະໄປກະຄືວ່າລຸງກະ ລາວກະເສຍຊີວິດແລ້ວ ກະບໍ່ມີໃຜເນາະ ກະມີແຕ່ວ່າ Due to the short parking time of the train, ຖ້າມີໂອກາດ ໂອ້ ຖ້າຢາກໄດ້ ຢາກກິນໜໍ່ຂົມໜໍ່ຫຍັງ ຢາກໄປຫຼິ້ນບໍ່ ກະໄປອີກມື້ໜ້າ ມື້ໜ້າ ຈັກປີໃດແລ້ວຊິໄດ້ເຫັນອີກຫຼວງພະບາງ ພີ່ນ້ອງເອີຍ. ບັນດາທ່ານຍິງ ແລະ ທ່ານຊາຍ ນີ້ວ່າ ແຕ່ທຳອິດກະວ່າບໍ່ໄປແຫຼະພີ່ນ້ອງ ເພາະວ່າມັນກະຄືວ່າແຫຼະ ຄັນວ່າໄປແລ້ວກະເສຍໃຊ້ຈ່າຍຫຼາຍ ປະໃຫ້ທາງນ້ອງດາວກັບນຸດດາໄປ ແຕ່ວ່າເພິ່ນກະເມົາລົດນີ້ ກະຈຳເປັນໄປກ່ອນ. ຈັ່ງໃດກະໄປເປັນເທື່ອດຽວນີ້ແຫຼະຊິໄດ້ໄປເນາະ ເພາະວ່າມັນກະໃຊ້ຈ່າຍຫຼາຍບໍ່ແມ່ນໜ້ອຍ. ນີ້ກະຊິເອົານ້ອງໄວນີ້ແຫຼະ ເອົາເມືອ ເພາະວ່າຕັ້ງໃຈຊິເອົາເພິ່ນເມືອຢູ່ນຳ ເປັນລູກບຸນທຳນີ້ແຫຼະ. 请您提前到本车厢运行方向前端车门等候下车。 ເພາະວ່າປະຢູ່ພຸ້ນກະບໍ່ໄດ້ ບໍ່ມີໃຜ ກະ ກະປ້າ ກະແບບວ່າບໍ່ແມ່ນປ້າແທ້ໆນັ້ນແຫຼະພີ່ນ້ອງເອີຍ ກະປ້າແບບວ່າລຸງເພິ່ນນີ້ແຫຼະວ່າລຸງແທ້ ແຕ່ລຸງເພິ່ນເສຍແລ້ວ ກະຈຳເປັນກັບຢູ່ ເຮັດເປັນລູກບຸນທຳ ກະຮັກແພງເພິ່ນຄືລູກຄືຫຼານເນາະ. In the running direction of your coach in advance to wait for getting off and leave the rear door to passengers who are going to board the car. ຮອດແລ້ວ ຮອດແລ້ວ ຮອດສະຖານີວັງວຽງເນາະ. Please do not get off or walk around for passengers who have not arrived at the station, so as to avoid delaying your trip. Thank you for your cooperation. We are now arriving at Vang Vieng Station. ປະເພິ່ນຢູ່ເພິ່ນກໍບໍ່ໄດ້ດອກ ເພິ່ນກໍບໍ່ມີໃຜເພິ່ງເລີຍ. ຄັນປະເພິ່ນນີ້ ໂອ້ ຈັກຊິວ່າຈັ່ງໃດ. ສຳລັບຜູ້ໂດຍສານທີ່ຈະລົງລົດ ງາມ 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 ງາມເນາະນາງເນາະ. ໂດຍ ໂດຍ. ຍັງ ແຕ່ ລີພູຜາເນາະ ນ້ອງດາເນາະ ເນາະ ງາມເນາະ. ໂດຍ ໂດຍ ໂດຍ. ຮອດແລ້ວ ຮອດແລ້ວ ຮອດສະຖານີຫຼວງພະບາງແລ້ວ. China Laos Railway. ພຸ້ນ ດາກໍນອນ. On our next trip. ຮອດເປັນທີ່ຮຽບຮ້ອຍແລ້ວ. ຕອນນີ້ກໍກຳລັງລົງ ຮອດຫຼວງ ເອົາ ພີ່ນ້ອງ ເປີດພາບມາ ບາດນີ້ກໍຮອດບ່ອນປາກມອງເນາະພີ່ນ້ອງ. ມີແຕ່ວ່າມື້ອື່ນນີ້ກະຊິເດີນທາງຕໍ່ພີ່ນ້ອງເອີຍ. ມື້ນີ້ກະບໍ່ທັນລົດແລ້ວເນາະ ເພາະວ່າຢູ່ເຂດນີ້ກະມີແຕ່ຄັນດຽວເນາະ ໄປທີ່ບ້ານຂອງນ້ອງດາວເນາະ. ວິດນັ້ນແລ້ວກະແລ້ວເລີຍ. ເອົາ ຕອນນີ້ກໍກຳລັງຊິກິນເຂົ້າພີ່ນ້ອງ ເພາະວ່າແຕ່ເຊົ້ານີ້ກໍບໍ່ໄດ້ກິນເຂົ້າ ມົວແຕ່ວ່າຂີ່ລົດຕະຫຼອດຈົນເມື່ອຍ. ຕອນນີ້ເຮົາກໍຊິເລີ່ມກິນເຂົ້າ. ມາເຂດນີ້ກໍຊິເປັນອີ່ຫຍັງນີ້ເຂົາເອີ້ນ ເອາະ ເອາະລາມບໍ່? ເອາະບໍ່? ໂດຍ ໂອ້ ໂຫ ອາຫານເຂົາເຈົ້າ ນີ້ໜໍ່ ໂອ້ ເປັນຕາສະອອນເດ້ ຢາກກິນເດ້. ຖາມເບິ່ງ ໜໍ່ເທົ່າໃດ? ເມືອບ້ານເພິ່ນບໍ່ຕ້ອງແພງເນາະ ນີ້ ບໍ່ ນີ້ລົດໂຕນີ້ແຫຼະທີ່ເຮົາຂີ່ພີ່ນ້ອງ ນີ້ ໂອ້ ຂີ້ຝຸ່ນຈົນວ່າເຕັມໝົດກະໂຕ. ເອົາ ກະສຳລັບຄລິບນີ້ກະຊິຂໍລ່ຳລາພີ່ນ້ອງເນາະ ຊິກິນເຂົ້າກິນນ້ຳພີ່ນ້ອງເອີຍ ກະຊິຫາບ່ອນຢູ່ບ່ອນເຊົາເນາະ ເພາະວ່າບໍ່ມີລົດມື້ນີ້ ຄະລະມີກະ ໂອ້ ຄ່ຳແລ້ວພີ່ນ້ອງ 5 ໂມງແລ້ວ ເພື່ອຊິເດີນທາງຕໍ່ໄປພຸ້ນກະ ໂອ້ ຍັງພໍແຮງເນາະ 5 ຊົ່ວໂມງເນາະ ແລ່ນ ເພາະວ່າທາງຍາກພີ່ນ້ອງ. ເອົາ ສຳລັບຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມ ຂໍບຸນຂອບຄຸນຜູ້ໃຫຍ່ໃຈດີໝົດທຸກທ່ານ. ສຳລັບຄລິບນີ້ກໍຊິຂໍຄຳວ່າສະບາຍດີເດີເນາະ.